ທ່ານປະລິນຍາເອກ ອະລຸນໄຊ ສູນນາລາດ ເລຂາພັກແຂວງ ປະທານສະພາປະຊາຊົນແຂວງ ເຄື່ອນໄຫວຕິດຕາມ ແລະ ຊຸກຍູ້ພັດທະນາວຽກງານຢູ່ດ່ານສາກົນໜອງນົກຂຽນ. ໃນການເຄື່ອນໄຫວຕິດຕາມ ແລະ ຊຸກຍູ້ການພັດທະນາວຽກງານຢູ່ດ່ານສາກົນໜອງນົກຂຽນ ເພື່ອປະເມີນຄວາມສະດວກ, ຄວາມຫຍຸ້ງຍາກ, ການປັບປຸງພື້ນຖານໂຄງລ່າງ, ສາງຂ່ຽນຖ່າຍສິນຄ້າ ແລະ ການຄຸ້ມຄອງພາຍໃນດ່ານ. ທ່ານປະລິນຍາເອກ ອະລຸນໄຊ ສູນນາລາດ ເລຂາພັກແຂວງ ປະທານສະພາປະຊາຊົນແຂວງຈຳປາສັກ ໄດ້ໃຫ້ທິດຊີ້ນຳເພື່ອເປັນທິດທາງການພັດທະນາດ່ານໃຫ້ມີຄວາມຮັດກຸມ ແລະ ເຂົ້າສູ່ລະບົບດີຂຶ້ນ ເປັນຕົ້ນ ດ່ານຄວາມສະຫງົບ ຕີລາຄາສູງຕໍ່ການຊີ້ນຳນຳພາ ທີ່ສາມາດຮັກສາໄດ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນບໍລິເວນດ່ານ. ດ້ານການຈັດຕັ້ງຊີ້ນຳໃຫ້ຍົກລະດັບການຈັດຕັ້ງພັກຈາກໜ່ວຍພັກເປັນຄະນະພັກຮາກຖານດ່ານ ເພື່ອເພີ່ມຂີດຄວາມສາມາດໃນການນຳພາຊີ້ນຳ. ດ້ານຄຸ້ມຄອງທີ່ດິນ ສະເໜີໃຫ້ກວດກາຄືນເນື້ອທີ່ດິນຂອງດ່ານ ໃຫ້ມີຄວາມຈະແຈ້ງ ແລະ ຖືກຕ້ອງຕາມລະບຽບການ, ໃຫ້ມີການສ້າງສັນຍະລັກຂອງດ່ານ ເພື່ອຄວາມເປັນເອກະລັກ ແລະ ສິ່ງດຶງດູດ. ພ້ອມນີ້ ຈຸດປະສົງຕົ້ນຕໍຂອງດ່ານ ແມ່ນເພື່ອອຳນວຍຄວາມສະດວກໃນການເຂົ້າອອກຂອງຄົນ ແລະ ສິນຄ້າ, ເພີ່ມພູນວຽກງານກໍ່ສ້າງຮາກຖານການເມືອງ ເພື່ອຄຸ້ມຄອງການເຂົ້າອອກເມືອງຂອງຄົນ ແລະ ສິນຄ້າໃຫ້ມີຄວາມຮັດກຸມ. ຍົກລະດັບເສັ້ນທາງເບຕົງບໍລິເວນດ່ານ 197 ແມັດໃຫ້ສຳເລັດ ແລະ ປັບປຸງສ້ອມແປງເສັ້ນທາງເລກທີ 13 ໃຕ້ ໄລຍະແຕ່ເມືອງໂຂງຫາດ່ານໃຫ້ມີຄວາມສະດວກປອດໄພ ແລະ ພາຍໃນດ່ານສາມາດຮັບປະກັນໃຫ້ມີລະບົບນ້ຳປະປາ, ລະບົບໄຟຟ້າ, ກ້ອງວົງຈອນປິດ ແລະ ລະບົບກວດກາຕ່າງໆໃຫ້ມີຄວາມພ້ອມ ແລະ ໄດ້ມາດຕະຖານ. ພ້ອມນີ້ ບັນດາຂະແໜງການທີ່ກ່ຽວຂ້ອງກໍໄດ້ປະກອບຄຳເຫັນຢ່າງກົງໄປກົງມາ ເພື່ອຮ່ວມກັນແກ້ໄຂຂໍ້ຄົງຄ້າງ ແລະ ຍົກລະດັບການບໍລິການຢູ່ດ່ານສາກົນໜອງນົກຂຽນ ໃຫ້ມີຄວາມທັນສະໄໝ ແລະ ເຂົ້າສູ່ລະບົບສາກົນຢ່າງແທ້ຈິງ. ໃນໂອກາດນີ້ ທ່ານປະລິນຍາເອກ ອະລຸນໄຊ ສູນນາລາດ ເລຂາພັກແຂວງ ປະທານສະພາປະຊາຊົນແຂວງ ພ້ອມດ້ວຍການນຳຂອງແຂວງ ມາເຄື່ອນໄຫວຕິດຕາມ ແລະ ຊຸກຍູ້ການພັດທະນາວຽກງານຢູ່ດ່ານສາກົນໜອງນົກຂຽນຄັ້ງນີ້ ຍັງໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານແຕ່ລະດ້ານຂອງດ່ານ ຈາກທ່ານ ບຸນທ່ຽງທຳ ນວນປະເສີດ ຫົວໜ້າດ່ານສາກົນໜອງນົກຂຽນ ເປັນຕົ້ນ ໄດ້ຕິດຕາມກວດກາການນຳເຂົ້າສົ່ງອອກສິນຄ້າຜ່ານແດນ ທີ່ເປັນສິນຄ້າເຄື່ອງອຸປະໂພກບໍລິໂພກ, ຜະລິດຕະພັນກະສິກຳ, ການນຳເຂົ້າກ່ຽວກັບພືດ, ສັດ ແລະ ສິນຄ້າອື່ນ ຖືກຕ້ອງຕາມລະບຽບຫຼັກການ ແລະ ກົດໝາຍ. ນັບແຕ່ຕົ້ນປີ 2026 ຮອດທ້າຍເດືອນ 6 ໄດ້ອອກວີຊາກັບດ່ານໄດ້ຈຳນວນທັງໝົດ 8,362 ຄົນ.